ສະບາຍດີພີ່ນ້ອງປ້ອງປາຍ. ໃຜຢູ່? ນ້ຳຕານນີ້. ຕານໃຫຍ່ຫຼືນ້ອຍ? ທຸງໂລບໍ່? ມີທຸງໂລ ເຄິ່ງທຸງໂລ ເຄິ່ງໂລບໍ່? ເຮັດຫຍັງນະບໍ່ເອີຍ? ເຮັດຫຍັງນະ? ຊື້ເຂົ້າເໝົາເຂົ້າຂ້ອຍໄປ. ຢູ່ໃສເຂົ້າເໝົາ? ເອົາມາຂາຍ ເອົາເຄິ່ງໂລ ເອົາ 50. ເຂົາເມືອແລ້ວບໍ່? ຈັກມັນເມືອ ຈັກໄປທາງໃດ ຂີ່ລົດໄປທາງນີ້. ຈັກພັນ? 27. ໂອ້ ບໍ່ ໃຜຊິຮູ້ເຮີ້ຍ? ມີພວກກຸ້ງກອກກຸ້ງກ້ວຍບໍ່ຂາຍບໍ່? ເຂົ້າໂພດເຂົ້າເພີດຍັງບໍ່ມີບໍ່? ປົກກະຕິຍາມນີ້ເຂົາຊິຂາຍເຂົ້າໂພດຂາຍ. 27 ທອນ 20 27 ທອນ 23. ຕ້ອງຄິດເງິນສູ່ພວກຫຼິ້ນໄພ້ບໍ່ໄດ້ດອກ ພວກຫຼິ້ນໄພ້ນີ້ເປະໆ ໄວອີກຕ່າງຫາກ ເຂົາຫຼິ້ນຊຸມື້ເດ້. ອີຫຍັງລະມື້ນີ້? ເມື່ອຄືນນີ້ຂ້ອຍແທງ 07. ມັນອອກອີຫຍັງຂຶ້ນ? ອອກ 70. ອໍ. ມັນເສຍນະ ບໍ່ຮູ້ ຂ້ອຍຈັກມັນເປັນຈັ່ງໃດ ມີແຕ່ຈັ່ງຊັ້ນ. ຖືກ ນີ້ຖືວ່າຖືກແຕ່ບໍ່ໄດ້ເງິນເນາະ. ໂອ້ຍ ພໍແລ້ວກໍອຸກອີ່ຫຼີກັບຂ້ອຍ ກໍຂ້ອຍເປັນແນວໃດ ຂ້ອຍຍອມ. ນີ້ຖືກແຕ່ວ່າບໍ່ໄດ້ເງິນ. ຂ້ອຍຍອມ ຂ້ອຍຍອມ ຍອມອີ່ຫຼີ ຍອມແຮງໂລດ. ຈັກຂ້ອຍເປັນຈັ່ງໃດ ດຽວນີ້ໃນຊ່ວງເດືອນນີ້. ມັນເປັນງວດໃຜງວດມັນ ບໍ່ຕິ. ມີແຕ່ສຽວ ບໍ່ໄດ້ຕິແທງ 16 ອອກ 61 ນະ ເປັນຈັ່ງຊັ້ນ. ຕອນໃດອອກ 61 ງວດ 21 ນັ້ນເດ້ ມັນອອກ 21 ອອກ 61 ນີ້. ໂອ້ ງວດກ່ອນບໍ່? ເອີ. ຄືນວັນຈັນ ວັນ ເອີ ຂ້ອຍກໍງວດຫົວແຕກຫົວແຕນໄດ໋. ໄປຈັ່ງຊັ້ນເນາະ ອ່ະ ຂອບໃຈ. ແຕ່ລະວິກຂ້ອຍສືບຊອກເບິ່ງເປັນຈັ່ງຊັ້ນ ມັນໃຜເອີຍ ຊິໄປນຳ ໃຜຊິໄປກັບຜູ້ໂຕແມ່ນບໍ່ໄດ້ ແຕ່ວ່າ ແມ່ນເລີຍ. ໃຜຊິໄປຮູ້ຕາມ ເວລາ ເອີຍ ຖ້າມັນຊິຖືກບໍ່ກັບກໍຖືກນະ. ການສ່ຽງໂຊກທຳມະດາພີ່ນ້ອງເອີຍ. ສະບາຍດີ. ຕາມພາສາເພິ່ນເດັດເດະຊອດ ກຳມະການສ່ຽງໂຊກປານນັ້ນ ບໍ່ມີດວງມັນບໍ່ຖືກດອກພີ່ນ້ອງເອີຍ. ເສັ້ນທາງຍາມຝົນຈັ່ງຊີ້ ໂອ້ ຫຍ້າຫຼາຍເນາະ. ເອື້ອຍ ເອື້ອຍໃຫ້ຕົກ ເອື້ອຍໃຫ້ຕົກ ເອົາເວີຍ. ຕົກເບິດ. ແຕ່ລະຊຸມຊົນ ແຕ່ລະເມືອງ ແຕ່ລະຕຳບົນ ແຕ່ລະອຳເພີ ໂອ້ໂຫ ທາງຂຶ້ນໄປ ໄປບໍ່ໄດ້. ກໍເມືອໜ້າພຸ້ນນະ. ໂອ້ຍ ນ້ຳລົດໄຖນາ ໄຖນາ. ບໍ່ໄດ້ເນາະ ທາງຕູ້ຄອນກຣີດເນາະ ໄປໄດ້. ຕົກດິນເບິດ. ຫຼຸບໝົດ ຕົກດິນໝົດເລີຍເນາະ. ນ້ຳຂຶ້ນຫຼາຍເຕີບ. ສະບາຍດີ.